ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຕອນນີ້ເຮົາຊິໄດ້ເດີນທົງເດີນທາງໄປບ້ານພານຮຽງ ພານທອງ ພານມອງ ທຸກຄົນເອີຍ. ກໍຄືຄາດວ່າມື້ອື່ນບ່າວສັນຍາຈະໄດ້ຂຶ້ນພູເຂົາກັບພານທອງສອງຄົນນະທຸກຄົນ. ໄປ ກ່ອນອື່ນໄປຕິດຕາມຕາມຖະໜົນຫົນທາງນຳກັນເລີຍທຸກຄົນ. ຢ່າກິນຂະໜົມຫຼາຍເດີລູກເດີ ກິນແຕ່ຂະໜົມທຸກຄົນ ເປັນຫວັດກໍເປັນຫວັດ. ຢູ່ເຮືອນເດີ ພໍ່ໄປກ່ອນເດີ ບັດນີ້ເດີ. ຢ່າແອວອີ່ແມ່ເດີ ອີ່ແມ່ຊິຕີເຈົ້າເດີ ໄດ້ຍິນບໍ່? ໄປກ່ອນທຸກຄົນບັດນີ້. ຕອນນີ້ເຮົາກຳລັງເດີນທາງທຸກຄົນ ເດີນທາງດ້ວຍລົດມໍໄຊຫ້າງ ກໍວ່າແມ່ນນະນີ້ ລົດຈັກຫ້າງ ເພື່ອຊິຮອດບ້ານພານຮຽງ ກໍຄືວ່າແຫຼະທຸກຄົນ. ຄາດວ່າ 4 ຊົ່ວໂມງພຸ້ນນະ ເພາະວ່າເຮົາແລ່ນໄວບໍ່ໄດ້ລົດຄັນນີ້ ເຮົາບໍ່ມາດຕະຖານໃນລົດເຮົາກໍວ່າແມ່ນນະ. ເວລາເຮົາຂັບເຮົາແລ່ນໄປນີ້ມັນກໍສະດວກຢູ່ເດ້ທຸກຄົນ ບິດໄປໄດ້ກໍສະດວກ ແຕ່ວ່າສຽງມັນຈະດັງເລັກນ້ອຍນະ ກໍຄືການສູບຂອງມັນທຸກຄົນ ການສູບຈະດັງເລີຍນະ. ຕອນນີ້ກຳລັງຮອດບ້ານໜອງບົວຫຼວງທຸກຄົນ ຍັງອີກປະມານ 5 ຫຼັກກໍຈະຮອດບັກສະແຫຍກນະທຸກຄົນ. ຮອດສະແຫຍກແລ້ວນະ ເຮົາຕ້ອງເສຍຄ່າບັກກ່ອນທຸກຄົນ ກ່ອນຈະໄດ້ລົງ. ຊັ້ນເພິ່ນບໍ່ໃຫ້ລົງໃດ ທາງອີ່ແມ່ເພິ່ນນີ້. ເອົາ ໂອ້ ຈ່າຍເງິນກໍຈ່າຍເງິນເປັນແສນໃຫ້ເນາະ. ໂອ້ ຂີ່ລົດອີ່ຫ້າງບໍ່ມີເງິນດອກ ມີແຕ່ໃບດຽວຫັ້ນແຫຼະ ທຸກຄົນເອີຍ. ອີ່ຫ້າງກໍມັນຮອດ ພຸ້ນແຫຼະ ບໍ່ຮູ້ວ່າຊິຮອດຫຼືບໍ່ນະ ຈຸດມຸ່ງໝາຍປາຍທາງຂອງເຮົາ. ໂອເຄ 25,000 ຄ່າບັກເນາະ. ແມ່ນ 25,000 ທຸກຄົນ. ຮອດເຊບັງຮຽງແຫຼະທຸກຄົນ ແຕ່ວ່າບັກເພິ່ນຢູ່ທາງນັ້ນນະ. ອັນນີ້ບັກນ້ອຍກໍຄວາມໄດ້ຄືກັນ ແຕ່ວ່າບໍ່ມີເຈົ້າຂອງ ເຈົ້າຂອງບໍ່ຢູ່ທຸກຄົນ. ເຈົ້າຂອງຄືໄປຄວາມບັກໃຫຍ່ຢູ່ ຖ້າລົດມາຈາກທາງນັ້ນ ໜ້າຈະປະມານນັ້ນແຫຼະ. ເຮົາຕ້ອງໄດ້ຖ້າອີກປະມານວ່າເຄິ່ງຊົ່ວໂມງທຸກຄົນ. ຫຼັງຈາກນັ້ນເຮົາກໍຊິໄດ້ເດີນທາງຕໍ່ນະ. ໂອ້ຍ ລົດບ່າວສັນຍານີ້ຄັກອີ່ຫຼີທຸກຄົນ. ຮອດເດີລູກຫຼ້າ ຮອດເດີ. ໄກ່ຕໍ່ເຮົາຈະບໍ່ໄດ້ຖືມານະ ເພາະວ່າມັນຍາກ ມັນຍາກໃນການເດີນທາງ. ພຸ້ນແຫຼະ ບັດຂີ່ລົດໃໝ່ມາພຸ້ນແຫຼະ ເຮົາຈັ່ງຖືໄກ່ຕໍ່ໄປ. ເຈົ້າຂອງມາແລ້ວທຸກຄົນ ບັດນີ້ເຮົາຊິໄດ້ຂຶ້ນບັກກ່ອນນະບັດນີ້. ຖ້າລົດໃຫຍ່ບໍ່ທາງນັ້ນ? ໂອ້ ໄປທຸກຄົນ ລຸຍກ່ອນນະບາດນີ້. ຈະໄດ້ອອກເດີນທາງດ້ວຍລົດມໍໄຊອີ່ຫ້າງທຸກຄົນ ເພາະວ່າເຮົາຊິລຸຍຂຶ້ນພູນະ ລົດຄັນນີ້ ລົດຄັນໃໝ່ເຮົາເລີຍບໍ່ໄດ້ຂີ່ມາທຸກຄົນ. ຮອດກາງວັງແລ້ວນະ. ຕອນນີ້ບ່າວສັນຍາເບິ່ງໂມງ 10 ໂມງ 30 ປາຍນາທີທຸກຄົນ. ພຸ້ນແຫຼະ ເພື່ອຮອດບ້ານພານຮຽງປະມານວ່າ 2 ຫາ 3 ໂມງນະ ເພາະວ່າເຮົາຊິພັກຜ່ອນຕາມຖະໜົນຫົນທາງແດ່ ຢ້ານລົດມັນບໍ່ລອດ ແຕ່ວ່າແມ່ເພິ່ນກໍຫາສ້ອມໃໝ່ໆນະ. ກຳລັງອອກຈາກບ້ານໜອງຄອນ ເມືອງສອງຄອນນະທຸກຄົນ. ຈາກນີ້ໄປຫາທາງນຳກໍປະມານ 4 ຫຼັກ 5 ຫຼັກນີ້ແຫຼະ. ພຸ້ນແຫຼະ ຮອດທາງນຳພຸ້ນແຫຼະ ເຮົາຈັ່ງຊິພັກຜ່ອນລົດລາງພາຫະນະຂອງເຮົານະ. ຮອດແລ້ວທຸກຄົນ ບັດນີ້ຮອດທາງນຳແລ້ວນະ. ແຕ່ເຮົາຊິໄດ້ເດີນທາງພຸ້ນແຫຼະ ໄປບ້ານພານຮຽງ ບັດນີ້ຮອດຄຳພວງທຸກຄົນ ບັດນີ້. ຈາກນີ້ໄປຫາເມືອງເພັງໄກເຕີບນະທຸກຄົນ. ພັກຜ່ອນມໍໄຊຫ້າງກ່ອນນະທຸກຄົນ ບັດນີ້. ພຸ້ນແຫຼະ ຍັງອີກບໍ່ດົນເຮົາກໍຊິໄດ້ເດີນທາງຕໍ່. ອັນນີ້ຈະເປັນບ້ານໂນນສະຫວ່າງນະ ຂຶ້ນກັບເມືອງລະຄອນເພັງທຸກຄົນ. ໄດ້ນັ່ງພັກຜ່ອນໃນຕົ້ນໄມ້ໃຫຍ່ນີ້ກໍວ່າແມ່ນນະ. ເຫັນມັນເປັນຮົ່ມດີ ແລ້ວກໍໄດ້ລົງມາພັກຜ່ອນທຸກຄົນ. ກັບເສັ້ນທາງດຳກໍບໍ່ໄດ້ໄກນະ. ຫຼັງຈາກພັກຜ່ອນແລ້ວທຸກຄົນ ບ່າວສັນຍາກໍໄດ້ເດີນທາງຕໍ່ນະ. ຈາກນີ້ໄປຫາບ້ານພານຮຽງກໍຍັງອີກຊົ່ວໂມງໜຶ່ງທຸກຄົນ. ຮອດທາງແວ່ບ້ານພານຮຽງພານມອງແລ້ວນະທຸກຄົນ. ບັດນີ້ເຮົາມາຮອດພີ້ພໍດີບ່າຍໂມງປາຍທຸກຄົນ. ຮອດບ້ານພານຮຽງທຸກຄົນ ບັດນີ້ເຮົາກໍຊິອອກມາເລີຍນະ. ເຂົາເຈົ້າວ່າເພິ່ນມຸງເຮືອນ ຢູ່ເຮືອນນີ້ ເພາະວ່າມັນຊິຮອດດອງເພິ່ນແຫຼະທຸກຄົນ. ໜ້າຈະແລ້ວ ແລະ ຄັນບໍ່ແລ້ວເຮົາກໍຊິເຂົ້າມາຊ່ວຍນຳຫຼັງນະ. ໂອ້ ຮອດແລ້ວ ມາຫຍັງອັນນີ້ ຫາມາສະໝັກຈີເມວ. ໂອ້ ຜ່ານແລ້ວບໍ່ ຊ່ອງຫັ້ນຜ່ານແລ້ວບໍ່? ຜ່ານແລ້ວ. ຜ່ານແລ້ວ. ມີເມົາໄດ້ຊັ້ນເນາະ. ໃຊ່ ມີເມົາໄດ້ຜ່ານນີ້. ເອີ ຊິເມົາ ອັນນັ້ນເມົາຢູ່ດອກ ເຫຼົ້າຫັ້ນ. ໂອ້ຍ ເຫຼົ້າ ຊິກິນຫຍັງຊັ້ນ? ເປັນໃດ ເຮັດວຽກເຮັດງານແລ້ວແລ້ວບໍ່ອ້າຍ? ຍັງແລ້ວ. ຍັງ. ບໍ່ຂຶ້ນນຳບໍ່ມື້ອື່ນນີ້? ໄປບໍ່ໄດ້ ຍັງຄາວຽກພັນຮຽງຢູ່. ໂອ້ ຍັງໄປບໍ່ໄດ້ເນາະ. ເອົາລະ ໃຜນອນຢູ່ນີ້ ໃຜອັນນີ້ຫາ? ໃຜອັນນີ້ຫາ ມາເຫິງປານໃດ? ໄດ້ 2 ວັນແລ້ວ. 2 ວັນແລ້ວ. ສອງ ຂຶ້ນບໍ່ພູຫັ້ນ? ຂຶ້ນ. ໂອ້ຍ ຄິດວ່າໃຜດອກ ລາຍເຕັມໂຕ. ທຸກຄົນບໍ່ຈັກວ່າພໍ່ໃຫຍ່ຈ່ອຍມາແລ້ວໄດ໋ນີ້. ເອີ ຂຶ້ນທ່ຽວໜຶ່ງແລ້ວກໍກັບແຫຼະ. ຂຶ້ນທ່ຽວດຽວ? ເອີ ຄືມາຂຶ້ນໜ້ອຍແທ້? ມີວຽກເດ້ ຊິໄປປາກເຊຢູ່. ໂອ້ ໄປສົ່ງເອື້ອຍ. ໂອເຄ ໂອເຄ ຮອດເຮືອນພັນຮຽງແລ້ວທຸກຄົນ. ໄປຫາພັນປ່າເລີຍຕິ ພັນປ່າຫັ້ນຖືກມາຍ່າງ ເພິ່ນມາໄປ ໄປເລີຍ. ໃສລະ ໃສພັນປ່າເດ້? ມີອັນແປ້ນບໍ່ອ້າຍ? ໂອ້ຍ ລາວໄປລາວກໍໄປສົ່ງຊ່ອງ. ຮະ? ລາວໄປສົ່ງຊ່ອງ. ພັນປ່າໄປສົ່ງຊ່ອງບໍ່? ໃຜມຸງອັນນີ້ ພັນຮຽງ? ພັນໃຫຍ່ມຸງ. ພັນໃຫຍ່ມຸງ. ມັນມີອັນນັ້ນ ໂອ້ ມັນມີສອງລຸ້ນໄດ໋ນີ້ນະ ເພາະມັນເປັນບັກ ເປັນບັກ. ເອົາ ມັນຄືສັ້ນຍາວສັງກະສີນີ້? ຍັງບໍ່ທັນໄດ້ອັນນັ້ນໃດ໋ ຍັງທັນໄດ້ຍິງແລ້ວໃດ໋. ໂອ້ ຄິດວ່າຍິງແລ້ວລະໃດ໋. ຍັງໃດ ໋ ໂຄງຫຼັງຄານີ້ພັນໃຫຍ່ເອງບໍ່ຈອດອັນນີ້? ຖືກຕ້ອງແລ້ວ ໄດ້ເລື່ອງທຸກຄົນ ໄດ້ເປັນຊ່າງສຽງ. ໂອ້ ພັນຮຽງເຮັດເປັນຢູ່ບໍ່ ພັນຮຽງແບບນີ້? ເຮັດບໍ່ເປັນດອກ ສີມືເຮົາຍັງ ຍັງສູ້ພັນໃຫຍ່ບໍ່ໄດ້ທຸກຄົນ. ໂອ້ ກິນແຕ່ເຂົ້າດອກໄປຫີພັນຮຽງ. ນ້ຳຍັງບໍ່ເຂົ້າເນື້ອເຂົ້າໜັງ. ນ້ຳປະປາບໍ່ອ້າຍນີ້ ຫຼືນ້ຳໃດ? ນ້ຳບາດານ. ນ້ຳບາດານ. ຍັງທາງນີ້ ມາ ພັນແອຄົນລົງປ່າ ຈັດການທາງນີ້ເຮົາ. ໂອ້ ແປດເດ້ຊິບໍ່ພໍ. ເອົາດູບາດນີ້. ນີ້ ໂອ້ ມີຕະປູເດ້ ຕອກເລີຍນີ້ເນາະ. ບໍ່ຕອກກໍໄດ້ ຕອກນີ້ໄດ້ ຕອກເຫຼັກໝົດ. ບໍ່ແລ້ວ ຕອກໄມ້ໃສ່ໄມ້ນີ້ເດ້ອ້າຍ. ນີ້ຕອກນີ້ ຕົວຕອກນີ້. ນີ້ຕົວຕອກ ຍັງນີ້ ຕົວນີ້ຕົວຕອກເນາະ. ເອີ ໝອນມາຈັບຕົວຕອກ. ຄັກໆໆໆ ບາດນີ້ທຸກຄົນ ໄດ້ສ່ວນມາອີກແລ້ວ. ໃສ່ກະບະໄດ້ພໍ? ກ້ຽງບໍ່? ກ້ຽງ ຢູ່ໃນບໍ່? ຊິປັບພືດມັນໄວ້ເລີຍທຸກຄົນ. ຫຼັງຈາກເຮົາກ້ອຍແລ້ວ ມັນຈັ່ງເທໄປຕາມລະດັບໄປເລີຍ. ຮະ ນ້ຳຄືປິດແລ້ວນີ້? ຫື ນ້ຳເບິດ. ນ້ຳເບິດບໍ່? ມັນເບິດແລ້ວ. ໄຟປິດ ໄຟດັບ. ເອົາບໍ່ໄຟດັບ. ໂອ້ ໄຟດັບບໍ່ແລ້ວ ເອີ ໄຟດັບ. ຖ້າໄຟມາກ່ອນທຸກຄົນ. ໂອ້ຍ ສາຍບໍ່ພໍແລ້ວ ສາຍ ບໍ່ພໍແລ້ວສາຍ. ບໍ່ພໍຈັ່ງໃດ ເພິ່ນຍັງເຈົ້າຢູ່. ໂອ້ ຂາລົດວິບາກອອກແລ້ວ ຂາຂາດ. ຂາຂາດບໍ່? ຂາວິບາກຂາດ ເອົາປູນໃສ່ຫຍ້ວຍລົງໂລດ. ອໍ ໂອ້ຍ ຊ້ອນມາຜູ້ຈອດນີ້ເນາະ. ເອົາຊ້ອນມາຜູ້ຈອດ. ຈອດ ຈັ່ງພໍ ມັນດີແນວຈອດ ຈັ່ງພໍອັນເສຍວ່າ ເຫຼັກມັນອ່ອນໄດ້ຫວາ. ເອົາຕິລະເວີຍ. ພາດູລຽກເຂົາມາສົ່ງ. ຈັກແລ້ວ. ເຫັນແລ້ວ. ໂອ້ຍ ໄປຫາເຂົາມາສົ່ງ. ຄືຊິຢາກມາແຮງແລ້ວເນາະ. ເອີ ຊິຈະໄດ້ລົມໄວ້ບໍ່ບັດນີ້? ເອົາເບິ່ງ. ແລ້ວນີ້ກໍສ່ຳນີ້ຕົວະ. ເອີ ສ່ຳນີ້ ຍັງບໍ່ທັນແລ້ວຫັ້ນແຫຼະ ຖ້າສັງກະສີ. ເອົາ ສັງກະສີບໍ່ທັນມາຮອດ ຍັງບໍ່ສາຍ. ລິນ. ໂອ້ ເຈົ້າໄດ້ລິນບໍ່ລູກ? ໂອ້ ໄປຄືບໍ່ໄດ້ ໄປຄືນນີ້ຖ້າຜ່ານໃຫຍ່ເພິ່ນນັ້ນແຫຼະ ຢູ່ຕາລົດນະ. ມັນເປັນຫຍັງວະ ໄຟ ບໍ່ນີ້ແລ້ວ ຂອງຂ້ອຍດັບ ດັບຄືກັນ ຍັງວ່າອັນນັ້ນ ຍັງຊິວ່າມີແຕ່ເຮືອນຂ້ອຍ ຢູ່ເຈົ້າກະດັບ. ເຈົ້າມາຍັງເອີຍ ຄິດຮອດແລ້ວບໍ່? ໂອ້ຍ ຍັງເຫິງ. ຂ້ອຍຫັ້ນໄປເລີຍກໍໄດ້ ຂ້ອຍຫາແມ່ນຂ້ອຍຊິຄິດຮອດຄິດເຖິງ. ແປ້ວຢູ່ຫ້ວຍບໍ່ນີ້ຫະ? ແມ່ນ. ໂອ້ ຊາຍບໍ່ອຶດຢູ່ຫ້ວຍ. ໝໍວຽດວ່າຊ່ອຍແດ່ ໝໍຊື້ຂີ້ຊີ້ຊາເລັງວ່າບໍ່ຂຶ້ນ ເຕ້ວ່າຖ້າຊ່ອຍຂ້ອຍນີ້ເດີ ທີ່ຕົ້ນມັນຢ້ານມັນຟ້າວ. ອໍ ເພິ່ນຊື້ຂີ້ຊີ້. ແມ່ນ. ຊາເລັງ. ເອີ ລົດບໍ່ຂຶ້ນ ບໍ່ຂຶ້ນ. ເອີ ມຶງຢ້ານບໍ່? ໂອ້ ເອີ ໂອ້ຍ ອັນຍັງເບົາໄດ໋ຫັ້ນ. ເບິດແສນຫ້າ. ໂອ້ຍ ຈະຈອດດິ. ໄດ້ແລ້ວເນາະ ຍັງຕົ້ນນັ້ນບາດນີ້. ເອົາເລີຍ ຫັ້ນແຫຼະ. ບໍ່ແຕກ ບໍ່ມີແຕກ. ເອົາເລີຍ ເອົາໂຢ ໂຢ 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 ງຸ້ມເລີຍ ນີ້ ວາຍ ຂອງດີມັນແຕກ ຂອງດີມັນບໍ່ແຕກ. ຄົນໃໝ່ ຄົນໃໝ່. ປີດເລີຍ ທ່ານໃຫຍ່ ປີດເລີຍ ໃຊ້ສວາດເດ້ ນີ້ ນ້ຳກໍບໍ່ໄດ້ມາທັນທ່ຽງເລີຍ. ໂອ້ ຕີນເຈົ້ານີ້ຕີນເຫຼັກຕີນທາງອີ່ຫຼີນະ. ເດ້ນ້ຳມາຮະ ໃສ່ເລີຍບໍ່ນ້ຳ. ລອງເທົ້າບູດກໍບໍ່ໃສ່. ບໍ່ ຕ້ອງໃສ່ນ້ຳ. ໂອ້ ນ້ຳເດ້ ຮະ ເອີ ມັນຫຼາຍເລີຍ ເອີ ບໍລິຫານກັນ. ອັນນີ້ບໍ່ແມ່ນນ້ຳປູນແລ້ວ ນີ້ມັນນ້ຳຫີນ. ແມ່ນ. ຮະ ໂອ້ ປະສົມໄກ່ໂພດ ຄືບໍ່ປະສົມເຮືອນ. ມາດູ ອັນນີ້ມາດູ. ໝົດລະບໍ່ນີ້ຮະ? ຍັງ ຍັງ ເອົາມາເລີຍ ເອົາມາແລ້ວເລີຍ. ສຳເລັດເສັດສິ້ນແລ້ວທຸກຄົນ ບາດນີ້ພໍດີຄ່ຳນະ. ໂອ້ຍ ທຸກຄົນເອີຍ ເພື່ອຊິແລ້ວ ເທໜາເຕີບນະນີ້. ເພິ່ນນີ້ເຮັດອັນນີ້ນີ້ ເພິ່ນວ່າບໍ່ເປັນທຸກຄົນ. ອັນນັ້ນຫັ້ນນາ ໄວແທ້ໆ ທຸກຄົນເອີຍ ບໍ່ມີໃຜສອນ. ໂອ້ ເພິ່ນກະດຸເດ້ທຸກຄົນ ລ້າງເກືອ ເປັນທີ່ຮຽບຮ້ອຍ. ໄປໄດ້ອ້າຍ ຈັກໂມງຊິເມືອເຈົ້ານີ້? ຈັກໜ້ອຍແຫຼະ ຈັກໜ້ອຍ. ເອີ ໃຊ້ອັນທ່ານແອ້ຄົນລົງປາເມືອແຫຼະ? ເມືອກ່ອນແລ້ວ ເມືອກ່ອນແລ້ວ ເມືອກ່ອນແຫຼະ ຢ້ານເມຍຮ້າຍມັນຄ່ຳ. ໂອ້ ແມ່ນ ໄປຫາງົວ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້ານະທຸກຄົນ. ສຳລັບ EP ນີ້ ບ່າວສັນຍາຊິໄດ້ຈົບພຽງເທົ່ານີ້. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.